າຍດີນັກຮຽນ. ສະບາຍດີ. ນັ່ງລົງ. ເປັນແນວໃດ ມື້ນີ້ນັກຮຽນເຮົາຫັ້ນນະ ມີຜູ້ຂາດບໍ່? ຂາດ. ຂາດຈັກຄົນ? ຂາດສີ່ຄົນ. ເຂົາເຈົ້າໄປຫຍັງ? ບໍ່ຮູ້ເລີຍ. ຜູ້ໜຶ່ງໄປສະໜາມ ຜູ້ໜຶ່ງໄປຫ້ອງພັກ. ໄປສະໜາມ ໄປໄຮ່ໄປສວນ ມີເຈັບມີເປັນກະມາຄອບນາຍຄູ ຫາພໍ່ຫາແມ່ ຫາພີ່ຫານ້ອງມາຄອບ. ເອົາ ມີເທົ່າໃດກໍຮຽນເທົ່ານັ້ນເນາະ. ແມ່ນ. ຊັ້ນມື້ນີ້ແມ່ນວັນຫຍັງ? ວັນຫຍັງມື້ນີ້? ຈັນ. ວັນຈັນ ວັນທີ 4 ວັນທີ 4 ເດືອນ ເດືອນທີ 3 ວັນຈັນ ວັນທີ 3 ເດືອນຫຍັງຮູ້ບໍ່? ເດືອນກໍລະກົດ. ກໍລະກົດເປັນເດືອນຫຍັງ? ກໍລະກົດ ເດືອນ 8 ເດືອນ 8 ແມ່ນບໍ່? ແມ່ນ. ຖືວ່າຖ້າຄຳກ່າວເດືອນ 8 ໄປຢ່າບືເດ້. ເດືອນ 7 ເອົາເດືອນ 7 ເນາະ ບໍ່ແມ່ນເດີ ເດືອນ 8 ຈ້າ ກໍລະກົດນະ ເດືອນ 8 ແມ່ນສິງຫາເດີ. ເດືອນ 7 ປີ ມື້ນີ້ 2026 ມື້ນີ້ເດືອນສິງຫາແລ້ວ. ສິງຫາເນາະ ລົງ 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 ລົງ. ໂອ້ ສິງຫາເນາະ. ສິງຫາ ກໍລະກົດບໍ່ໄດ້ເລີຍ ມັນສິງຫາເດີ. ຂອງກາງນີ້ລັອກໃນຄູ່ເນາະ ບໍ່ໄດ້ເລີຍ. ເດືອນ 7 ໝົດແລ້ວ ເພາະວ່າໝົດມື້ວັນທີ 31 ເນາະ. ມື້ວັນທີ 1 ແມ່ນຖືກມື້ວັນ ຈື່ບໍ່? ວັນທີ 31 ຖືກມື້ວັນສຸກ ແລ້ວນີ້ ແລ້ວກະວັນເສົາຖືກວັນທີ 1 ແລ້ວກະມື້ວັນອາທິດຖືກວັນທີ 2 ມື້ນີ້ແມ່ນມື້ວັນຈັນ ເປັນ 3 ສິງຫາ ເປັນເດືອນໃໝ່ເນາະ. ບໍ່ຕ້ອງເວົ້າເດືອນ 7 ເດີ. ເອົາ ປົກກະຕິຢູ່ໃນວິຊານີ້ນີ້ແມ່ນວິຊາຫຍັງ? ຕາມຕາຕະລາງ ຈື່ບໍ່? ວິຊາຄະນິດສາດເນາະ. ຫ້ອງ ປ.3 ເນາະ ວິຊາຄະນິດສາດ. ເອົາ ຜ່ານມານີ້ແມ່ຄູພາຮຽນຮອດຢູ່ໃນບົດທີ 2 ແລ້ວມື້ນີ້ຄູຈະພາຮຽນກ່ຽວກັບບົດທີ 3 ເນາະ. ເອົາ ຄູຢາກຖາມວ່າ ທີ່ຜ່ານມານັ້ນເນາະ ພວກນ້ອງນັ້ນກະເຄີຍໄດ້ແບ່ງປັນວັດຖຸສິ່ງຂອງ ຫຼືວ່າເປັນຂະໜົມ ໝາກໄມ້ ແບ່ງໃຫ້ໝູ່ ແບ່ງໃຫ້ອ້າຍໃຫ້ເອື້ອຍໃຫ້ນ້ອງ ເຄີຍໄດ້ແບ່ງບໍ່? ແບ່ງ. ແບ່ງເນາະ. ຄັນແບ່ງເດ້ ເຮົາເອົາລື່ນບໍ່ ຫຼືວ່າເອົາສະເໝີກັນ ເອົາເທົ່າກັນ? ບາງຄັ້ງເຮົາເປັນອ້າຍ ເຮົາເອົາລື່ນໜ້ອຍໜຶ່ງ. ບັດນີ້ເອົາລື່ນບໍ່ໄດ້ເນາະ ເຮົາຕ້ອງເອົາເທົ່າກັນເນາະ. ເອົາຊັ້ນ ມື້ນີ້ຄູຈະພາພວກນ້ອງໄປຮຽນກ່ຽວກັບການຫານ ການແບ່ງປັນຫັ້ນແຫຼະ ເປັນຈຳນວນໝາກໄມ້ ເປັນຈຳນວນເງິນ ຫຼືວ່າຂະໜົມເນາະ ໃຫ້ມັນເທົ່າກັນເນາະ. ແລ້ວນີ້ແມ່ນໝາກຫຍັງອັນນີ້ນະ? ໝາກຫຍັງ? ໂປມ. ໝາກໂປມ. ເອົາ ນັບເບິ່ງດູ ໝາກໂປມຢູ່ໃນເຈ້ຍທີ່ວ່າໃນຄູໄດ້ຈັບນີ້ ມີທັງໝົດຈັກໜ່ວຍ? ລວມທັງໝົດເນາະ ລວມທັງໝົດ 12 12 ໜ່ວຍແມ່ນບໍ່? ແລ້ວບັດນີ້ ຄູຈະໃຫ້ພວກນ້ອງນັ້ນແບ່ງໝາກໂປມເນາະ ໃຫ້ໝູ່ ຢູ່ໃນທຳອິດ ຢູ່ໃນຂໍ້ທີ 1 ເນາະ ຈະມີນັກຮຽນນັ້ນ ມີໝູ່ ຢູ່ນີ້ມີໝູ່ຫັ້ນຈັກຄົນ? ສາມ ສາມຄົນ ສາມຄົນເນາະ. ແລ້ວດຽວນີ້ເຮົາຈະເອົາໝາກໂປມຢູ່ໃນຮູບທີ່ວ່າໃນຄູໄດ້ເອົາໃຫ້ພວກນ້ອງ ດ້ເທົ່າກັນເນາະ, ບໍ່ໃຫ້ຜູ້ໜຶ່ງລື່ນ ບໍ່ໃຫ້ຜູ້ໜຶ່ງຫຼຸດເນາະ. ເຂົ້າໃຈບໍ່? ເຂົ້າໃຈ. ຖ້າເຂົ້າໃຈແລ້ວ ຄູຈະແບ່ງເປັນສອງກຸ່ມເນາະ. ກຸ່ມທີໜຶ່ງ ຈະມີນັກຮຽນສາມຄົນເນາະ. ໃຫ້ທ້າວຄຳກາດເປັນຫົວໜ້າກຸ່ມເດີ. ທ້າວຢາວເວີກໍຮຽນນຳລາວນີ້, ນາງສະໄໝກໍມາຮຽນ ມານັ່ງນຳພະອາຈານເພັງເດ້. ແລ້ວອັນນີ້ເດ້ ມີຈັກຄົນນັກຮຽນນະ? ສີ່ ມີສີ່ເນາະ. ມີສີ່ຄົນ. ແລ້ວເອົາໝາກໂປ່ງຢູ່ໃນ 12 ໜ່ວຍນັ້ນເນາະ ມາແບ່ງໃຫ້ແຕ່ລະຄົນໃຫ້ມັນໝົດຈຳນວນໝາກໂປ່ງ 12 ໜ່ວຍເນາະ. ເອົາ ອັນນີ້ເປັນກຸ່ມທີສອງເດີ. ອັນນີ້ເປັນຕົວຢ່າງໃນໝາກໂປ່ງເນາະ. ເອົາ ລອງມາແບ່ງໃຫ້ແຕ່ລະຄົນນະ ໜຶ່ງໜ່ວຍ ສອງໜ່ວຍ ສາມໜ່ວຍ ສີ່ໜ່ວຍ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ໝາກໂປ່ງສຸກໜ້ອຍໜຶ່ງເນາະ ສີແດງ. ອັນນີ້ເປັນໝາກໂປ່ງສີຂາວ. ເອົາກຸ່ມທີສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຍັງຈັກໜ່ວຍ? 10 11 12. ຈຸບບໍ່? ຈຸບບໍ່? ນີ້ເດ້. ເອົາ ມາແບ່ງໃຫ້ນັກຮຽນສາມຄົນນີ້ ຈະໄດ້ ອັນນ່າ ຜູ້ໜຶ່ງລະເທົ່າໃດ? ແລ້ວຢູ່ໃນກຸ່ມທີສອງນັ້ນເນາະ ມີນັກຮຽນສີ່ຄົນ ແລ້ວເອົາໝາກໂປ່ງນີ້ແຈກຢາຍໃຫ້ສາມຄົນນີ້ ສີ່ຄົນນີ້ ຈະໄດ້ຜູ້ລະຈັກໜ່ວຍເນາະ. ເອົາ ໃຫ້ເວລາ 5 ນາທີເດີ. ເອົາ ໃຫ້ອາຈານເພັງເບິ່ງນຳໝູ່ເດີ. ບໍ່ຕ້ອງບັງອັນນັ້ນ ນັກຮຽນ. ເອົາ ເປັນໄດ້ ອາຈານເພັງໄດ້ເບິ່ງນຳໝູ່ບໍ່? ເປັນໄດ້ ເຂົ້າໃຈກ່ຽວກັບການແບ່ງໝາກໄມ້. ທ້າວບຸທິດເດ້. ເຂົ້າໃຈແລ້ວ. ເອົາ ແລ້ວແລ້ວເນາະ. ເອົາ ແລ້ວມາກວດເບິ່ງ ເບິ່ງນຳກັນເດີ. ກຸ່ມທີສອງກໍຕ້ອງໄດ້ເບິ່ງນຳກຸ່ມທີໜຶ່ງນີ້ເນາະ. ນີ້ແມ່ນທ້າວຄຳກາດເປັນຫົວໜ້າກຸ່ມ ແລ້ວກຸ່ມທີສອງແມ່ນນາງສົມໝາຍເນາະ. ຢູ່ໃນນີ້ຈະມີນັກຮຽນຫັ້ນຈັກຄົນ ນ້ອງວ່າ? ສາມ ສາມເນາະ. ແລ້ວໝາກໂປ່ງມີທັງໝົດຈັກໜ່ວຍ ທີ່ວ່າທີ່ຄູຢາຍໃຫ້? 12. ນັກຮຽນບໍ່ມີຕິ.